ໃນປີ 2025 ຜ່ານມາ, ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ມີຜົນງານຫຼາຍອັນທີ່ພົ້ນເດັ່ນ, ໂດຍສະເພາະກໍແມ່ນການປະກອບສ່ວນໃຫ້ແກ່ສາມວັນປະຫວັດສາດຂອງພັກຂອງຊາດ. ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດກ່ຽວກັບຜົນງານການເຄື່ອນໄຫວທີ່ພົ້ນເດັ່ນໃນປີ 2025 ຜ່ານມາ ທີ່ສາມາດຈັດຕັ້ງປະຕິບັດໄດ້, ເຊິ່ງໄດ້ເນັ້ນໜັກເຖິງບົດບາດສຳຄັນຂອງແມ່ຍິງ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ການພັດທະນາແມ່ຍິງ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ການສ້າງອາຊີບເພື່ອແກ້ໄຂຄວາມທຸກຍາກ ແລະ ການມີສ່ວນຮ່ວມໃນວັນສຳຄັນຕ່າງໆຂອງພັກຂອງຊາດ. ນອກຈາກນີ້ຍັງໄດ້ຍົກໃຫ້ເຫັນບົດບາດອັນເປັນເສນາທິການທີ່ເຂັ້ມແຂງໃຫ້ແກ່ອົງຄະນະພັກ ແລະ ອົງການປົກຄອງນະຄອນຫຼວງວຽງຈັນ, ໂດຍສະເພາະແມ່ນການສຶກສາອົບຮົມການເມືອງແນວຄິດໃຫ້ແກ່ຖັນແຖວເອື້ອຍນ້ອງແມ່ຍິງ, ໃຫ້ກຳໄດ້ແນວທາງນະໂຍບາຍຂອງພັກລັດ, ກົດໝາຍ ແລະ ລະບຽບການຕ່າງ ໆ. ໃນໄລຍະຜ່ານມາເນາະ ພວກເຮົາກະໄດ້ມີວຽກງານຫຼາຍອັນທີ່ພົ້ນເດັ່ນທີ່ຕິດພັນເນາະ, ກະແມ່ນພວກເຮົາກະປະກອບສ່ວນຢູ່ໃນວຽກງານໂຕສອງວາລະແຫ່ງຊາດເນາະ, ໂດຍສະເພາະແມ່ນກະເວົ້າເຖິງການແກ້ໄຂຄວາມທຸກຍາກເນາະ, ການສ້າງໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາມີວຽກເຮັດງານທຳ ຫຼືວ່າສ້າງອາຊີບໃຫ້ເອື້ອຍນ້ອງແມ່ຍິງທີ່ສາມາດປູກລ້ຽງກິນເອງ ໂດຍທີ່ພວກເຮົາກະບໍ່ໄດ້ເສຍເງິນໄປອອກຕະຫຼາດຫັ້ນເນາະ, ກະເອີ້ນວ່າເປັນການສ້າງເສດຖະກິດ ຫຼືວ່າການສ້າງອາຊີບທີ່ມີຕິດໂຕໃຫ້ຂະເຈົ້າເນາະ. ອັນນີ້ກະແມ່ນການປະກອບສ່ວນທາງເບື້ອງການ ເອີ້ນໂຕທີ່ເວົ້າເຖິງການເວົ້າເລື່ອງເສດຖະກິດ ທີ່ໃນໄລຍະນີ້ກະແມ່ນເປັນໄລຍະທີ່ຫຍຸ້ງຍາກຫັ້ນແຫຼະເນາະ. ພວກເຮົາກະແມ່ນເຮັດວຽກແນວຄິດກັບເອື້ອຍນ້ອງ ເພື່ອເຮັດແນວໃດພວກເຮົາຈະໄດ້ຮູ້ຈັກປະຢັດມັດທະຍັດເນາະ, ໂຕນີ້ສ້າງ ເອີ້ນວ່າສ້າງປູກລ້ຽງດ້ວຍຕົນເອງເນາະ, ເພື່ອເຮັດແນວໃດໃຫ້ພວກເຮົາມີຢູ່ມີກິນ ແລ້ວກະກຸ້ມກິນ. ແລະ ນອກຈາກນັ້ນ ການປະກອບສ່ວນໃນວຽກງານໂຕທີ່ພວກຕ້ານ ແລະ ສະກັດກັ້ນກ່ຽວກັບຢາເສບຕິດຫັ້ນເນາະ, ພວກເຮົາກະມີການລົງໂຄສະນາເຜີຍແຜ່ຕໍ່ກັບຜົນຮ້າຍຂອງຢາເສບຕິດເນາະ, ໂດຍສະເພາະແມ່ນພວກເຮົາກະລົງບັນດາໂຮງຮຽນເນາະ ໃຫ້ບັນດານັກຮຽນໄດ້ຮັບຮູ້ເຂົ້າໃຈກ່ຽວກັບຜົນຮ້າຍຫັ້ນໂດຍພື້ນຖານເນາະ, ແລ້ວກະລົງຫາຊຸມຊົນເນາະ ບັນດາບ້ານ ເພື່ອໂຄສະນາເຜີຍແຜ່ໃຫ້ເປັນຫູເປັນຕາຊ່ວຍກັນໃນການປ້ອງກັນ ແລະ ສະກັດກັ້ນຢາເສບຕິດ, ໂດຍສະເພາະກະແມ່ນລູກໆຫຼານໆຂອງພວກເຮົາ ແລະ ເອື້ອຍນ້ອງແມ່ຍິງເນາະ, ເຊິ່ງວ່າເອື້ອຍນ້ອງແມ່ຍິງຂອງພວກເຮົາກະຍັງເປັນຜູ້ໜຶ່ງທີ່ເປັນຜູ້ທີ່ຖືກຊັກຈູງ ຫຼືວ່າໄປເຮັດໃນສິ່ງທີ່ຜິດເນາະ, ໂດຍສະເພາະແມ່ນກັບການເສບ ແລ້ວກະຈົນກ້າວໄປເຖິງການຄ້າຂາຍຢາເສບຕິດເນາະ. ອັນນີ້ແມ່ນພວກເຮົາກະພະຍາຍາມລົງໃນຈຸດນີ້ເພື່ອໂຄສະນາໃຫ້ຮູ້ແທ້ໆວ່າຜົນຮ້າຍຊິເປັນແນວໃດເນາະ, ຈຶ່ງວ່າອັນນີ້ກະແມ່ນອັນໜຶ່ງທີ່ພວກເຮົາໄດ້ປະກອບສ່ວນເນາະ, ແລ້ວກະຄືບັນດາທ່ານໄດ້ຮູ້ນຳກັນອີກເນາະ, ໃນປີ 2025 ອັນພົ້ນເດັ່ນຂອງເອື້ອຍນ້ອງແມ່ຍິງຂອງພວກເຮົາກະແມ່ນການປະກອບສ່ວນໃສ່ກັບສາມວັນສຳຄັນຂອງພັກຂອງຊາດເນາະ, ໂດຍສະເພາະກະແມ່ນສາມວັນປະຫວັດສາດ ທີ່ເຫັນປະຈັກຕາກະແມ່ນການປະກອບສ່ວນເຂົ້າຢູ່ໃນຂະບວນການທີ່ວັນຊາດທີ 2 ທັນວາຫັ້ນເນາະ, ພວກເຮົາກະແມ່ນນອກຈາກເຮັດວຽກປິ່ນອ້ອມຕ່າງໆ ແລ້ວກະແມ່ນປະກອບສ່ວນເຂົ້າຢູ່ໃນກ້ອນກຳລັງສວນສະໜາມເນາະ, ເຊິ່ງວ່າພວກເຮົາກະແມ່ນມີຈຳນວນເອື້ອຍນ້ອງແມ່ຍິງຫຼາຍທີ່ສຸດເນາະ ເຂົ້າໃນກ້ອນດັ່ງກ່າວ, ບໍ່ວ່າຊິເປັນກ້ອນກຳລັງສວນສະໜາມ, ກ້ອນກຳລັງສິລະປະ, ວັນນະຄະດີຕ່າງໆ ທີ່ສະແດງຢູ່ໃນມື້ສະເຫຼີມສະຫຼອງວັນດັ່ງກ່າວຫັ້ນເນາະ. ແລະ ອີກອັນໜຶ່ງເນາະ ໃນເຫດການທີ່ພວກເຮົາກະໄດ້ມີຂະບວນການໃນການຈັດຕັ້ງປະຕິບັດງານກິລາມະຫະກຳເນາະ ທີ່ວຽງຈັນເກມໃນປີ 2025 ນັ້ນ, ອັນນັ້ນກະແມ່ນເຫດການທີ່ສຳຄັນຫຼາຍ ທີ່ເອື້ອຍນ້ອງແມ່ຍິງຂອງພວກເຮົາກະແມ່ນປະກອບສ່ວນຢ່າງຫຼວງຫຼາຍ, ໂດຍສະເພາະກະແມ່ນເວົ້າເຖິງເລື່ອງການຈັດງານຫັ້ນແຫຼະເນາະ. ພວກເຮົາກະແມ່ນສ່ວນໜຶ່ງທີ່ຮັບຜິດຊອບຢູ່ໃນໜ່ວຍງານພິທີການ ຮັບຕ້ອນແຂກຄົນ ແລ້ວກະຮັບຕ້ອນຈັດສະຖານທີ່ຕ່າງໆ ໃນການເປີດ ພິທີເປີດ ພິທີປິດ ທັງລວມໄປເຖິງພິທີຊ້ອມເປີດຊ້ອມປິດພຸ້ນແຫຼະເນາະ. ຖືວ່າພວກເຮົາກະໄດ້ແມ່ນເຂົ້າຮ່ວມໃນຂະບວນການດັ່ງກ່າວຈົນສຳເລັດເນາະ. ແລ້ວກະຍັງມີບັນດາວຽກງານອື່ນໆ ໂດຍສະເພາະກະແມ່ນການປະກອບສ່ວນໃນກອງປະຊຸມໃຫຍ່ຂອງອົງຄະນະພັກບໍເນາະ, ເປັນກ້ອນກຳລັງອວຍພອນກອງປະຊຸມໃຫຍ່ຂອງສູນກາງສະຫະພັນແມ່ຍິງ ແລ້ວກະ 19 ໄປຈົນໄປຮອດກອງປະຊຸມໃຫຍ່ຂອງພັກຄັ້ງທີ 12 ເນາະ ເຊິ່ງວ່າກໍມີໜ່ວຍຂອງເອື້ອຍນ້ອງ ບັນດາຈຳນວນເອື້ອຍນ້ອງແມ່ຍິງທີ່ເຂົ້າປະກອບສ່ວນໃນວຽກງານດັ່ງກ່າວ. ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ກ່າວຕື່ມວ່າ ທັງໝົດນັ້ນຄືຜົນສຳເລັດອັນພົ້ນເດັ່ນຂອງປີ 2025 ແລະ ເປັນເຫດການການເມືອງອັນສຳຄັນທີ່ສຸດຂອງເອື້ອຍນ້ອງແມ່ຍິງໃນນະຄອນຫຼວງວຽງຈັນ ທີ່ສະແດງໃຫ້ເຫັນເຖິງຄວາມສາມັກຄີ, ການປະກອບສ່ວນ, ການສຸມທຸກສະຕິປັນຍາ ແລະ ເຫື່ອແຮງ ເຂົ້າໃນການປະຕິບັດວຽກງານຕ່າງໆ ຈົນເຮັດໃຫ້ມີຜົນສຳເລັດຕາມຄາດໝາຍ.